ລົດເຂັນມາຮອດແມ່ຕູ້ແລ້ວນະທຸກຄົນເນາະ. ໂອ້ ສະບາຍກ່ອນເກົ່າບັດນີ້ເນາະ ສະບາຍກ່ອນເກົ່າເນາະ. ສະບາຍຢູ່ບໍ່ບັດນີ້? ສະບາຍກ່ອນເກົ່າເນາະ ບໍ່ຄືແຕ່ກີ້ເນາະ. ຍູ້ໄປເລີຍ ມາ ມາຍູ້ແອ ມາຍູ້ໃຫ້ເດີ ຍູ້ຈະສະບາຍແລ້ວນະທຸກຄົນເນາະ. ມີລໍ້ເນາະ ລໍ້ເຂັນຍູ້ເນາະ ຍູ້ໄປຍູ້ມາເນາະ. ບໍ່ຄືແຕ່ເກົ່ານະ ແຕ່ເກົ່າຍັງນັ່ງຢູ່ບ່ອນນອນຢູ່ເນາະ. ຍັງປ້ອນເຂົ້າປ້ອນນ້ຳ ອຸ້ມເຂົ້າຫ້ອງນ້ຳເນາະ. ອັນນີ້ກໍສະບາຍ ມີລົດເຂັນ ຈະເຂົ້າຫ້ອງນ້ຳກໍຍູ້ເຂົ້າໄປເລີຍນະນີ້ທຸກຄົນ ອ່ຽວໄປອ່ຽວມາສະບາຍເນາະນີ້. ໄປຜູ້ດຽວກໍໄດ້ເນາະ ເພາະວ່າມັນມີແນວບັງຄັບໄປເດ້. ໄປຜູ້ດຽວເຈົ້າກໍໄດ້ນີ້ ມີເບກ ເຫັນບໍ່ ເບກ ເບກ ໂອ້ ເຂົ້າໄປ ນີ້ເຫັນບໍ່ ຍູ້ໄປກໍໄດ້ສະບາຍ ເຫັນບໍ່ນີ້. ກັບໄປກັບມາກໍງ່າຍເນາະ ເຂົ້າໄປຂ້າງໃນກໍງ່າຍ. ເດ້ ອ່ຽວໄປອ່ຽວມາເນາະ. ແຕ່ບ້ານມາຫານີ້ກໍປະມານ 50 ກິໂລ ປະມານ 50 ຫຼັກແຫຼະທຸກຄົນ ປະມານນັ້ນນະ. ສະບາຍເນາະທຸກຄົນເນາະ. ຕອນນີ້ບ່າວແກ້ວກໍເອົາລົດເຂັນມາໃຫ້ແມ່ຕູ້ເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປບ່າວແກ້ວຈະອອກໄປເຮືອນຫຼັງໃໝ່ເນາະ ໄປຊ່ອຍເຮືອນຫຼັງໃໝ່ເນາະ. ລາວກໍໄດ້ລົດເຂັນແລ້ວກໍສະບາຍເນາະ ຍູ້ໄປຫັ້ນໄປນີ້ ເຂົ້າຫ້ອງນອກຫ້ອງນ້ຳ ໄປຫຼາຍບ່ອນຫຼາຍທີ່ ແລ້ວກໍສະບາຍ ເພາະວ່າມັນເປັນກາຕາກະໂຫຼເດ້ ຍູ້ງ່າຍເນາະ. ນີ້ ມີເບກເນາະ ຢາກໄປເອງກໍຍູ້ໄປເອງ ມັນມີລົດເຂັນ ມັນມີຕົວກຳຢູ່ຫັ້ນເນາະ. ນີ້ ສະບາຍແລ້ວນະບັດນີ້. ເອົາແລ້ວ ບ່າວແກ້ວຊິໄດ້ອອກໄປຕໍ່ເຮືອນຫຼັງໃໝ່ ເພາະວ່າເພິ່ນຊິພາໄປເນາະ ເຮືອນຂອງໃຜເນາະ ຍັງບໍ່ຮູ້ເນາະ. ບ່າວແກ້ວກໍຊິໄປນຳລາວແລ້ວເນາະ. ຂອບໃຈນຳທີມງານຫຼາຍໆເດີ ນີ້ ມາຊ່ວຍພໍ່ແມ່ພີ່ນ້ອງບ້ານເຮົານະ. ເດ້ ເພິ່ນວ່າເນາະ ຂອບໃຈຫຼາຍໆເດີເພິ່ນວ່າເນາະ. ສະບາຍສຸດຍອດແລ້ວເນາະ ຢາກປິ່ນຫຼັງປິ່ນຂ້າງ ຕີລັງກາໄປກໍໄດ້ແລ້ວບັດນີ້ ສະບາຍເປັນທີ່ສຸດຍອດເນາະນີ້. ລົດເຂັນຕົວນີ້ກໍລາຄາແພງເນາະ ເປັນໝື່ນຫົວ ແລ້ວແປດເກົ້າພັນພຸ້ນເນາະ. FC ທາງຝັ່ງໄທມາມອບໃຫ້ເນາະ ນ້ອງກໍຂອບໃຈໄປທາງຝັ່ງໄທ ແລ້ວກໍທາງອາເມລິກາແຫຼະເນາະ. ຍັງຫຼາຍບ່ອນຫຼາຍທີ່ບ່າວແກ້ວຈະໄປເນາະ ແຕ່ວ່າມາຈຸດນີ້ ສຳລັບຄລິບນີ້ກໍຖືວ່າຈົບພຽງເທົ່ານີ້ນະທຸກຄົນເນາະ. ຂອບໃຈແອດມິນທຸກໆຄົນຫັ້ນແຫຼະ ທີ່ເຂົ້າມາຊ່ອຍເນາະ ເປັນແຮງໃຈໃຫ້ບ່າວແກ້ວໄດ້ເດີນສາຍຕໍ່ໄປ ໄດ້ມີກຳລັງໃຈຊ່ອຍພີ່ນ້ອງທາງ ສປປ ລາວ ນຳກັນເນາະ ຊ່ວຍເພື່ອນມະນຸດນຳກັນທຸກຄົນ ກໍຖືວ່າສຸດຍອດເນາະ. ນີ້